ສ່ວນຫຼາຍນີ້ຈະມີແຕ່ແມ່ຍິງປັດເນາະ. ໄດ້ກັບມາຍ້ອນລອຍອະດີດໃຫ້ໂໜງ ລະພາສາຂ້ອຍລະໝາກບວບ. ນ້ຳຄືຊິແມ່ນລົງຕັກຢູ່ນີ້ ນ້ຳ. ໜ່ວຍຫຍັງນີ້? ໜ່ວຍຫຍັງ? ເຊບໍ່ນີ້? ນ້ອຍເນາະ. ນີ້ເດ້. ໂອ້ ຄັກເອີຍ. ຟັດແມ່ ຂ້ອຍກຳລັງເບິ່ງນີ້. ຟັດອີກບາດໜຶ່ງດູ. ຟັດອີກດູ. ນີ້ພີ່ນ້ອງ ມາເຫັນເຂົາກຳລັງຟັດເຂົ້າ. ເຮັດຫຍັງກໍໄດ້ ໄດ້ໝົດເນາະ. ຄິດວ່າມີແຕ່ຜູ້ຍິງຟັດ ບໍ່ແມ່ນເນາະ. ບໍ່ ຜູ້ຊາຍກໍເຮັດໄດ້ ຜູ້ຊາຍກໍເຮັດໄດ້ເນາະ. ຜູ້ໄທບໍ່ພໍ່? ແມ່ນແຫຼະ. ບ້ານນີ້ບ້ານຜູ້ໄທບໍ່? ບໍ່ ບ້ານລາວເທິງ. ອໍ ຊົນເຜົ່າບຣູ. ແຕ່ເຈົ້າບໍ່ຄືວ່າສຽງອັນຜູ້ໄທຊັ້ນນະ? ຂ້ອຍເອົາເມຍຢູ່ນີ້. ໂອ້ ບ້ານເກີດເມືອງນອນຢູ່ທີ່ເລີ? ຢູ່ທີ່ບ້ານມຸກ. ໂອ້ ຢູ່ບ້ານມຸກ. ບ້ານມຸກພຸ້ນ ແລ້ວມາເອົາເມຍຢູ່ພີ້. ບ້ານມຸກອຸ້ມປຸ້ມ. ແມ່ໄປໃສເລີ ເຈົ້າຈຶ່ງໄດ້ຟັດເຂົ້ານີ້? ຮະ? ເມຍຂ້ອຍໃສ່ຊິໂລມ. ໂອ້ ເມຍບໍ່ສະບາຍ ກໍເລີຍໄດ້ຟັດເຂົ້າແທນ. ຟັດເຂົ້າເປນນີ້ໃຫ້ໄກ່ ໃຫ້ໄກ່ ໃຫ້ໄກ່ນ້ອຍເນາະ. ໃຫ້ໄກ່ນ້ອຍ. ແມ່ນເປັດແມ່ນໄກ່ຈະໝົດບໍ່ນີ້? ບໍ່ ໄກ່ເຂົາເດ້. ໄກ່ເຂົາແນ່ເນາະ. ໂອ້ ຄັກເນາະ ບ້ານເຈົ້າເນາະ. ອັນນີ້ເຂົາເອີ້ນເຊຫຍັງອັນນີ້? ນ້ຳເຊບໍ່ ນ້ຳຫ້ວຍນີ້ ພໍ່ເຖົ້າ? ເຊມາແຕ່ອັນ ເງົາມັນແຕ່ ປາຍມັນແຕ່ນາຍົມ ມັນປາຍ. ໂອ້ ປາຍນາຍົມ. ເງົາມັນແຕ່ໃສເລີນີ້? ເງົາມັນກະ ໂອ້ ມັນຫຼາຍແງ່ເດ້. ຫຼາຍແງ່ຫຼາຍມຸມເນາະ. ໂອ້ ເອົາໆໆ ຂອບໃຈຫຼາຍໆ ພໍ່ເຖົ້າ. ນີ້ມາໄດ້ເຫັນວິຖີຊີວິດຂອງຊາວບ້ານນ້ຳທຸຍບໍ່? ໂອ້ ອັນນີ້ບ້ານນ້ຳທຸຍພີ່ນ້ອງ. ໂອ້ ນ້ອງຫຼ້າເພິ່ນກຳລັງໜຶ້ງເຂົ້າ ໂອ້ເນາະ ຢູ່ປາຍຊານພຸ້ນ. ໂອ້ ສ່ຳນີ້ເຮັດວຽກເປັນໝົດແລ້ວເນາະ. ໄດ້ ໄດ້ໝົດແລ້ວເນາະ. ນັກຮຽນໝົດ. ນັກຮຽນທັງໝົດ ໂຮງຮຽນທາງເຂົ້າມານະບໍ່? ບ້ານນີ້ຢູ່ສອງຟາກທາງນີ້ເນາະ. ມີຈັກຫຼັງຄາໝົດນີ້ພໍ່ເຖົ້າ? 20 ປາຍ. 20 ປາຍຫຼັງຄາ. ຂົວນີ້ຊາວບ້ານຮ່ວມແຮງຮ່ວມໃຈກັນເຮັດບໍ່? ແມ່ນແຫຼະ. ໂອ້ ຄວາມສາມັກຄີພາຍໃນບ້ານບໍ່ນີ້? ຄວາມສາມັກຄີພາຍໃນບ້ານ 10 ວັນນີ້ຊື່ເດ້. 10 ວັນບໍ່ເຮັດນີ້? ໂອ້ ໄດ້ເຮັດທຸກປີບໍ່ຂົວນີ້ ຫຼືວ່າ ບໍ່ ຈົນມັນເພຈັ່ງໄດ້ເຮັດໃໝ່? ຈັກປີແລ້ວຈັ່ງໄດ້ເຮັດໃໝ່ນີ້? ໂອ້ຍ ເຮັດເທື່ອກ່ອນຫັ້ນແຫຼະ ລົມລົດໄຖນີ້ ແລະ ເທື່ອນີ້ລະຂະຫຍາຍ. ຄິດໄປມາແລ້ວ ມັນຍາກແຫຼະ ໃຫ້ລົດກະບະໄປໄດ້ເຖາະ. ໂອ້ ກໍເລີຍ ເລີຍ ເຮັດໃຫ້ມັນກວ້າງ ເຮັດໃຫ້ມັນກວ້າງ ໃຫ້ມັນໃຫຍ່ຂຶ້ນອີກ. ບ້ານນີ້ຄືຊິແມ່ນບ້ານກົກ ແຕ່ກົກແຕ່ເຄົ້າເນາະ ບ້ານນີ້ເນາະ. 1960. ໂອ້ ມາສ້າງບ້ານຢູ່ນີ້ເນາະ ແຕ່ປີ 1960. ໂອ້ ແຕ່ກ່ອນມີຈັກຫຼັງຄາຢູ່ນີ້? ມີແຕ່ແປດຫຼັງຄາ. ໂອ້ ມີພຽງແປດຫຼັງຄາພີ່ນ້ອງ. ດຽວນີ້ຂະຫຍາຍອອກເທົ່າໃດແລ້ວດຽວນີ້? ຂະຫຍາຍອອກກໍ 20 ປາຍແລ້ວ ອອກຢູ່ບ້ານໃຫຍ່ພຸ້ນກະ 12 ຄອບຄົວ. ໂອ້ ອັນນີ້ຊາກໍຂະຫຍາຍແດ່ນີ້ ຫາກໍຂະຫຍາຍເນາະ ມີຄົນນອກແດ່ເຂົ້າມາຢູ່ນຳ. ໂດຍ ໂດຍ ໂດຍ. ຄັກເນາະ ບ້ານນີ້ເນາະ. ລູກຢູ່ຂະແໜງໃດ? ລູກນີ້ ນັກຂ່າວ. ບໍ່ ໄປທົ່ວເລີຍ ໄປຕະຫຼອດເລີຍ. ພວກເຮົາໄປເບິ່ງ ຖ່າຍເບິ່ງວິຖີຊີວິດ. ໂອ້ເນາະ ກໍເບິ່ງຕົ້ນໝາກພ້າວນີ້ກໍຮູ້ແລ້ວ ບໍ່ຈັກເຊັ່ນຄົນແລ້ວພີ່ນ້ອງເອີຍ. ຜູ້ ອັນນີ້ ປີ 2000 ປູກ. ປູກປີ 2000 ບໍ່? ໂອ້ ໃຫຍ່ເນາະ. ໂຕນີ້ 91. ໂຕນີ້ປີ 91. ໂຕນີ້ປີ 2000. ໂອ້ ພີ່ນ້ອງ ໂຕນັ້ນ ອັນນີ້ 35 ປີແລ້ວເດ້ນັ້ນເດ້ ກົກນັ້ນ. ໂຕນີ້ມັນ 2001 ເນາະ. 2000. 2000 ບໍ່? ປີ 2000 ນີ້ກໍ 2025 ແລ້ວ 25 ປີແລ້ວຕົ້ນໝາກພ້າວຕົ້ນນີ້ເນາະ. ໂອ້ ຄວາມສູງພີ່ນ້ອງເນາະ ພໍ່ເຖົ້າເພິ່ນກຳຈຸດລາຍລະອຽດໄດ້ຄັກ. ຂ້ອຍປູກເດ້ ລຳນີ້ແຫຼະ ລຳສູງນີ້ກັບລຳນີ້. ລຳນີ້ສ່ວນຜັກກາດ ແລ້ວໄປຕັ້ງໄວ້ເລີຍມັນໃຫຍ່ຂຶ້ນເລີຍ. ໂອ້ ພີ່ນ້ອງ ອັນນີ້ນີ້ແມ່ນ ເຂດນີ້ແມ່ນເຮືອນແມ່ນຊານໝົດເນາະນີ້ເນາະ. ເອີ ເຮືອນເກົ່າທັງໝົດ. ເຮືອນເກົ່າລະຍ້າຍ ຫຍັບອອກມາ. ຫຍັບ. ມັນອັນນັ້ນບໍ່? ມັນເປັນຕົມບໍ່? ບໍ່ເປັນຕົມແລ້ວ ດອນນີ້ແຫຼະ ເຂົາຍ້າຍອອກຢູ່ ຢູ່ນອກ ຢູ່ນອກພຸ້ນ. ໂອ້ ເພາະວ່າຕອນນັ້ນແຫຼະ ທາງເມືອງເພິ່ນວ່າບ້ານນ້ອຍຮ່ວມບ້ານໃຫຍ່. ໂອ້ ແລະແຕ່ຂ້ອຍແຫຼະ ບໍ່ສະໝັກອອກ ມັນຍາກໄກໄຮ່ນາ. ໂອ້ ໄຮ່ນາຢູ່ໃກ້ໆນີ້ໂລດ. ເອີ ກໍເລີຍວ່າສະໝັກຢູ່ນີ້ ແລະບໍ່ອອກ. ໂດຍ ມີຈຳນວນໜຶ່ງກໍອອກ ຈຳນວນໜຶ່ງກໍຢູ່ເນາະ. ຈຳນວນໜຶ່ງກໍຢູ່ ຕອນຂ້ອຍຢູ່ນັ້ນ ຕອນເຂົາອອກຫັ້ນແຫຼະ 20 ປາຍຄອບຄົວ ດຽວຂ້ອຍຍັງ 10 ປາຍນີ້ແຫຼະ. ໂດຍ ໂອ້ 15. ຂອບມົກຂອບໃຈຫຼາຍໆ ສຳລັບຂໍ້ມູນພໍ່ເຖົ້າເດີ. ອັນນີ້ແມ່ນຄວາຍເຈົ້າໝົດເນາະ? ແມ່ນແລ້ວ. ໂອ້ ມີຄວາຍສາມໂຕ. ສີ່. ສີ່ໂຕເນາະ. ໂອ້ ສີ່ ທັງໂຕນ້ອຍນັ້ນ. ເອີ ໂຕນ້ອຍໆນັ້ນພີ່ນ້ອງ. ຫາກໍໄດ້ ຫາກໍເກີດນີ້. ຄັກພີ່ນ້ອງເນາະ. ຍັງຕຳເຂົ້າຢູ່ບໍ່ບ້ານນີ້? ເຈົ້າ ຍັງຄົກໜ້ອຍໜຶ່ງພາກນັ້ນ. ໂອ້ ສະແດງວ່າຢູ່ບ້ານນີ້ມີໂຮງສີເຂົ້າແລ້ວ. ເອີ. ໂອ້ ກໍສະດວກສະບາຍເນາະ. ໂຮງສີໄຟ. ອາຊີບເປັນຫຼັກໆຂອງຊາວບ້ານໃນປັດຈຸບັນນີ້ເຮັດຫຍັງ? ເຮັດນາບໍ່? ເຮັດນາແດ່ ເຮັດໄຮ່ແດ່. ໂອ້ ເທົ່ານາກໍມັນ ນາສ່ວນໜຶ່ງ ໄຮ່ເປັນບາງສ່ວນ. ໄຮ່ເປັນບາງສ່ວນ ໄຮ່ແຫຼະ. ໂອ້ ພຽງແຕ່ອັນເຮັດ. ມີການປູກມັນນຳບໍ່ດຽວນີ້? ມີ. ມີເນາະ. ໄກ່ນ້ອຍ ໄກ່ນ້ອຍ. ໂອ້ ມີປູກມັນເຮັດມັນພ້ອມ. ເທົ່າໃນເຮືອນຂ້ອຍນີ້ແຫຼະ ອັນບໍ່ໄດ້ປູກ ໄກ່ນັ້ນເຂົາປູກໝົດ. ເຈົ້າລະສອງເທົ່າເນາະ. ບໍ່ແພ້. ເອີ ບໍ່ແພ້ເນາະ. ດິນດອນຊິມີຢູ່ເນາະ. ມີດິນດອນ. ຫາກມີແພ້ເນາະ. ຄົນບໍ່ແພ້. ໂດຍ ໜ້າຫຼານເຮັດ. ໂອ້ ມີຫ້ອງນອກຫ້ອງນ້ຳຄົບເນາະ. ນີ້ຫ້ອງນ້ຳກໍມີເນາະ. ມີ. ໜຶ່ງ ສອງ ໂອ້ ຂະຫຍາຍໝົດເລີຍແຖວນີ້. ພຸ້ນຫ້ອງນ້ຳຂ້ອຍ. ໂອ້ ພຸ້ນບໍ່? ໄກໆພຸ້ນເນາະ. ເອີ ສະແດງວ່າບ້ານນີ້ພັດທະນາຫຼາຍແລ້ວພີ່ນ້ອງເອີຍ. ມີຫ້ອງນ້ຳ ຫ້ອງໃນ ມີໄຟຟ້າ. ສັນຍານມີບໍ່? ສັນຍານມີບໍ່? ບໍ່ຢາກມີເລີຍ. ບໍ່ຢາກມີປານໃດເນາະ. ເອີ. ແຕ່ວ່າສັນຍານໂທລະສັບບໍ່ມີ ແຕ່ວ່າໄຟຟ້າມີແລ້ວ. ມີ. ໂອ້. ສັນຍານນຳບັດ ໄດ້ບັດບໍ່ນະ ຫຼັກ 5 ກັບຫຼັກ 9 ເຊາະ ຢູ່ພາກພຸ້ນໄດ້ ພາກນີ້ບໍ່ໄດ້ຫຼັກ 9. ໂດຍ ເອົ້າ ຂອບໃຈເດີພໍ່ເຖົ້າເດີ. ເຈົ້າ. ຂໍຍ່າງເລາະເບິ່ງຊົມທຳມະຊາດຈັກໜ້ອຍກ່ອນ. ເບິ່ງວິຖີຊີວິດຈັກໜ້ອຍກ່ອນ. ນີ້ພີ່ນ້ອງ ອັນນີ້ແມ່ນ ໂດຍ ຈັກໜ້ອຍໄປ ມາເບິ່ງຂົວກ່ອນພີ່ນ້ອງ. ອັນນີ້ຊິເປັນຂົວເຊນ້ອຍ ໄຫຼລົງສູ່ເມືອງໄຊບົວທອງພີ່ນ້ອງ. ເປັນຂົວທີ່ຊາວບ້ານຮ່ວມແຮງຮ່ວມໃຈກັນສ້າງ. ແຕ່ກ່ອນນີ້ເພິ່ນສ້າງຂຶ້ນມາພຽງແຕ່ລົມລົດໄຖ ແຕ່ໃນຫົວຄິດປະດິດສ້າງ ຫຼືວ່າການພັດທະນາຕໍ່ໆກັນເນາະ ກະເພິ່ນກະໄດ້ມີການລິເລີ່ມ ຫຼືວ່າໄດ້ມີການໂຮມຊຸມນຸມກັນ ສ້າງຂົວໃໝ່ຂຶ້ນມາໃຫ້ມັນລົມລົດໃຫຍ່ ເພາະວ່າສະດວກສະບາຍເວລາໄປໄຮ່ໄປນາໄປສວນ ເຮັດສວນໝອກສວນມັນ ແມ່ນຫຍັງຕ່າງໆ ກໍຕ້ອງໄດ້ຂະຫຍາຍ ແລະ ໄມ້ທີ່ເພິ່ນນຳມາໃຊ້ນີ້ກໍຖືວ່າເປັນໄມ້ທີ່ຊະນິດເນື້ອແຂງ ແລະກໍໜາແໜ້ນເນາະ. ເບິ່ງກົກເສົາເບິ່ງຫຍັງຕ່າງໆ ອັນນີ້ຮອງຮັບໄດ້ຫຼາຍຟ້າຫຼາຍປີພີ່ນ້ອງ. ໝູ່ບ້ານນີ້ເປັນໝູ່ບ້ານທີ່ເປັນບ້ານເກົ່າບ້ານແກ່ດັ້ງເດີມ ມີສາຍນ້ຳເຊນີ້ໄຫຼຜ່ານໝູ່ບ້ານ ກໍຄືບ້ານນີ້ຈະຢູ່ທັງສອງຟາກ ສອງຟາກເລີຍພີ່ນ້ອງເນາະ. ນີ້ ໄດ້ຍິນຂ່າວວ່າຢູ່ໃນນີ້ມີປາ ຄືຊິແມ່ນເປັນວັງສະຫງວນເນາະ ທາງນີ້ເນາະ ວັງສະຫງວນໃຫຍ່ເລີຍລະນີ້ ມີບອນມີຫຍັງ. ໂອ້ໂຫ ນ້ຳໃສຂະໜາດພີ່ນ້ອງເນາະ. ເຮືອນເຂົາເຈົ້າກໍຈະຂະຫຍາຍອອກທົ່ວນີ້ແຫຼະພີ່ນ້ອງເນາະ. ນີ້ໃນໝູ່ບ້ານນີ້ ໂອ້ ເປີດສຽງເພງອີກ. ບ້ານນີ້ມີໄຟຟ້າພີ່ນ້ອງເນາະ ມີໄຟຟ້າ ຖືວ່າບັນຍາກາດນີ້ຄັກສຸດເນາະ. ບັນຍາກາດຄ້ອຍຄ່ຳລົງແລງ ເຮົາພາທ່ານຜູ້ຊົມມາ ເບິ່ງບັນຍາກາດ ວິຖີຊີວິດ ຜູ້ເບິ່ງພໍ່ເຖົ້າເພິ່ນຝັດເຂົ້າອີກແລ້ວ. ດຽວເຮົາຊິພາໄປເບິ່ງບັນຍາກາດພໍ່ເຖົ້າເພິ່ນຝັດເຂົ້າອີກເທື່ອໜຶ່ງເນາະ. ເມື່ອກີ້ນີ້ເຫັນນາງນ້ອຍເພິ່ນໜຶ້ງເຂົ້າ ໜຶ້ງເຂົ້າບໍ່ອີນາງ? ເອົາ ໜຶ້ງແລ້ວລະ ຄັກເນາະພີ່ນ້ອງເນາະ. ພໍ່ເຖົ້າຝັດອີກແລ້ວ ຝັດແລ້ວກໍມາອີກແລ້ວເດ້ນີ້ເດ້. ຝັດເລີຍພໍ່ເຖົ້າ. ອ້າວ ກາບທັກທາຍສະບາຍດີພີ່ນ້ອງ. ອ້າວ ອັນນີ້ເຮົາມາເບິ່ງວິຖີຊີວິດ ຕອນນີ້ມາຕົກຢູ່ທີ່ບ້ານນ້ຳທຸຍ ເມືອງບົວລະພາ ແຂວງຄຳມ່ວນ. ເປັນຄັ້ງແລກທີ່ປະຕຸກໄດ້ເດີນທາງເຂົ້າມາໝູ່ບ້ານແຫ່ງນີ້ ແລ້ວກໍໄດ້ມາເຫັນວິຖີຊີວິດ ຄັ້ງແລກທີ່ເຫັນຜູ້ຊາຍຝັດເຂົ້າພີ່ນ້ອງເອີຍ ນີ້ເນາະ. ສ່ວນຫຼາຍເຫັນແຕ່ຜູ້ຍິງ ມາເທື່ອນີ້ເຫັນພໍ່ເຖົ້າເພິ່ນກຳລັງຝັດເຂົ້າຢູ່ ເພາະວ່າເມຍເພິ່ນບໍ່ສະບາຍເພິ່ນວ່າເນາະ ເພິ່ນກໍເລີຍຕ້ອງໄດ້ເຮັດວຽກແທນເມຍພີ່ນ້ອງ. ອັນນີ້ວິຖີຊີວິດໂດຍແທ້ຈິງ ໂດຍທີ່ເຮົາບໍ່ໄດ້ປັ້ນແຕ່ງພີ່ນ້ອງ. ຫາຍາກເດີ ຊິເຫັນອັນຜູ້ເຖົ້າຝັດເຂົ້ານີ້ ບໍ່ມີໄດ໋ ສ່ວນຫຼາຍໄດ໋ ໄປຊົນນະບົດໄດ໋ພໍ່ເຖົ້າເອີຍ. ສ່ວນຫຼາຍນີ້ຈະມີແຕ່ແມ່ຍິງຝັດເນາະ ອັນນີ້ມີຜູ້ຊາຍຝັດ. ໂອ້ຍ ຄັກເລີຍນີ້ພີ່ນ້ອງເອີຍ ບັນຍາກາດພຸ້ນ. ນ້ອຍໆ ນີ້ເປັນບໍ່ ຝັດເຂົ້ານີ້ຄືບໍ່ເປັນແລ້ວເນາະ? ເປັນຢູ່ເນາະ. ເຈົ້າບໍ່ມີລູກບໍ່ພໍ່ເຖົ້າ? ແມ່ນແຫຼະ. ບໍ່ມີລູກມີຫຼານບໍ່? ມີແຕ່ຫຼານ ອັນນີ້ເຮືອນຫຼານ. ໂອ້ ນີ້ໂລດເນາະ. ແຕ່ເຂົາກໍໄປວຽກເຂົາເນາະ. ພໍ່ເຖົ້າເລີຍຕ້ອງໄດ້ມາຝັດເຂົ້າພີ່ນ້ອງ. ໂອ້ ໝູເຫັດເປັດໄກ່ເຕັມ. ພໍ່ເຖົ້ານີ້ກໍເກັ່ງເນາະ. ອາຍຸຈັກປີແລ້ວພໍ່ເຖົ້າ? ເກີດປີ 1951. ໂອ້ ແຕ່ປີ 1951 ພີ່ນ້ອງເອີຍເນາະ ກໍຖືວ່າຫຼາຍເຕີບເດ້. ແຕ່ 51 ຜູ້ກໍຕົກຢູ່ 70 ກວ່າປີແລ້ວເນາະ 70 ປາຍແລ້ວ ປະມານນັ້ນພຸ້ນເດ້. 70 ປາຍເນາະ 70 ປາຍ 80 ແລ້ວບໍ່ຈັກນີ້ພີ່ນ້ອງ. ນີ້ຍັງຝັດເຂົ້າເກັ່ງຢູ່. ໂອ້ ພຸ້ນ ເບິ່ງແບ້ພຸ້ນ. ແບ້ຕະລ່ອງຕະລ່ອງຕະລ່ອງມາແລ້ວພຸ້ນ ຂ້າມຂົວມາເລີຍແບ້ນີ້. ເມຍເພິ່ນບໍ່ສະບາຍ ເພິ່ນຕ້ອງໄດ້ມາຝັດເຂົ້າພີ່ນ້ອງ. ໂອ້ ພີ່ນ້ອງ ອັນນີ້ບັນຍາກາດຄ້ອຍຄ່ຳລົງແລງ ພາມາເບິ່ງພຸ້ນ. ອັນນີ້ແມ່ນຄອກໄກ່ເດ້ນີ້ເດ້. ເຂົາເຈົ້າເອົາໄມ້ຈາກເຮືອນເກົ່າລາວເກົ່າ ແລ້ວກໍມາມຸງເຮັດເປັນຄອກເປັດຄອກໄກ່ ແລ້ວກໍສານກະຢັງໃຫ້ມັນເນາະ ໃຫ້ມັນໄຂ່ພີ່ນ້ອງ. ເປັນວິຖີຊີວິດດັ້ງເດີມ ບ່ອນໄວ້ຟືນພ້ອມນີ້. ຄວາມເກົ່າແກ່ຂອງໝູ່ບ້ານພີ່ນ້ອງເນາະ. ບ້ານນີ້ຫຼາຍຍຸກຫຼາຍສະໄໝ ຜ່ານຫຼາຍຟ້າຫຼາຍປີ ຫຼືວ່າຫຼາຍຊົ່ວຄົນແລ້ວ. ພາມາເບິ່ງວິຖີຊີວິດດັ້ງເດີມຂອງບ້ານນ້ຳທຸຍ. ນີ້ມີກະປາງ ເສດຊາກເສດເຫຼືອຈາກສົງຄາມເນາະ. ໂອ້ ຄືຮອດສະໄໝອະດີດພີ່ນ້ອງ. ເຮົາໄດ້ເຫັນບັນຍາກາດຄືຈັ່ງຊີ້ແຫຼະ ໄດ້ກັບມາຍ້ອນລອຍອະດີດ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມບັນຍາກາດ. ນີ້ ມີປາຍຊານເນາະ ຄັກອີ່ຫຼີບ້ານເພິ່ນ. ໝູ່ບ້ານໃນຊົນນະບົດທີ່ໜ້າທ່ຽວໜ້າຊົມທີ່ສຸດເນາະ. ມີງົວມີຄວາຍ ແລ້ວກໍແນມໄປທາງພຸ້ນກໍເຫັນພໍ່ເຖົ້າເພິ່ນກຳລັງຝັດເຂົ້າ. ທາງພຸ້ນເຂົາເຈົ້າເປີດເພງພີ່ນ້ອງ ທາງພຸ້ນເລີຍໄປບໍ່ໄດ້ ເຂົາເຈົ້າເປີດເພງ. ບັນຍາກາດກໍຄັກພີ່ນ້ອງເນາະ. ກໍແມ່ນ້ຳສາຍນີ້ໜ້າຈະເປັນແມ່ນ້ຳສາຍດຽວທີ່ໄຫຼຜ່ານບ້ານໜອງກະປາດພີ່ນ້ອງເນາະ ໜອງກະປາດ. ດຽວຖ້າມີໂອກາດມີເວລາ ດຽວມື້ອື່ນຈະໄປອັບເດດບ້ານໜອງກະປາດໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ກໍມີຂົວຜ່ານບ້ານຄືຈັ່ງຊີ້ແຫຼະ. ນີ້ຄືຊິແມ່ນແມ່ນ້ຳສາຍດຽວ ແມ່ນ້ຳນີ້ໃສໆ ພີ່ນ້ອງ ໄຫຼຜ່າໝູ່ບ້ານ. ໂອ້ ມີປາພີ່ນ້ອງເນາະ ນີ້. ໂອ້ ປາຫຼາຍ ປາຫຼາຍ ຄືຊິແມ່ນວັງສະຫງວນເດີນີ້ເດີ ນີ້. ແຕ່ວ່າເບິ່ງຈາກມຸມກ້ອງໄປຈະບໍ່ເຫັນເນາະ ແຕ່ວ່າປະຕຸກເບິ່ງຈາກຕາເປົ່ານີ້ເຫັນເລີຍນີ້. ມັນຈະມີປາພີ່ນ້ອງນີ້ເນາະ ນີ້ ບາງທີທ່ານຜູ້ຊົມກໍເຫັນຄືກັນ. ມີປູມີປາເດີ ນ້ຳນີ້ເດີ. ເຂົາຈະຕັດຟົດໄມ້ລົງໃສ່ເນາະ ມີຂອນໄມ້ອີກຢູ່ທາງລຸ່ມພຸ້ນເນາະ. ອັນນີ້ຄືຊິແມ່ນວັງສະຫງວນຂອງບ້ານ ຂອງບ້ານນ້ຳທຸຍ. ນີ້ ບັນຍາກາດດີດີ ມີກົກຕົ້ນມະເດື່ອອີກ. ໂອ້ ໝາກເດື່ອນີ້ ໝາກເດື່ອກິນໄດ້ເດີນີ້ເດີ. ຄັກອີ່ຫຼີເນາະ ບັນຍາກາດເນາະ ນ້ຳໃສໆ ແລ້ວກໍມີປູມີປາ. ເຕັມເລີຍ ເຂົາເຈົ້າອະນຸລັກໄດ້ດີພີ່ນ້ອງ ເປັນວັງສະຫງວນທີ່ອະນຸລັກໄດ້ດີ ປາກໍໂຕບັກໃຫຍ່ໆເລີຍ ເຕັມເລີຍພີ່ນ້ອງ. ໂອ້ ຂາວລູອາກລາກຢູ່ເນາະ ປານີ້. ອັນນີ້ແຫຼະເຂົາເອີ້ນວ່າບ້ານແຫ່ງຄວາມດິນດຳນ້ຳຊຸ່ມ ເຂົາວ່າເນາະ ມີທ້ອງໄຮ່ທ້ອງນາ ໃຈກາງໝູ່ບ້ານກໍມີນ້ຳໄຫຼຜ່ານ ແລ້ວກໍມີເຮືອນປະຊາຊົນ ເຂດອອກໄປທາງນອກກໍຈະມີນາຢູ່ເດ້ພີ່ນ້ອງເອີຍ. ນີ້ຄັກອີ່ຫຼີເນາະ ແລະຄວາມສາມັກຄີຂອງຊາວບ້ານນີ້ ສ້າງຂຶ້ນມາດ້ວຍຄວາມໜາແໜ້ນແລ້ວເດ້ນີ້ ໄມ້ກັບໄມ້ເນື້ອແຂງ ໄມ້ເນື້ອດີເດ້ນີ້ ທີ່ເຂົາເຈົ້າສ້າງມາ. ນີ້ແຫຼະຄືບັນຍາກາດທີ່ເກັບເອົາມາຝາກມາຕ້ອນທ່ານຜູ້ຊົມເນາະ ພໍ່ແມ່ພີ່ນ້ອງ ບັນຍາກາດໂຄດດີ ໂຄດຄັກເລີຍ. ໂອ້ ຫຼິ້ນໂທລະສັບເນາະ. ບັນຍາກາດຄັກພີ່ນ້ອງ ແຕ່ທາງນັ້ນເສຍແຕ່ເພິ່ນເປີດເພງ. ດຽວປະຕຸກຊິເລາະອອກທາງດ້ານນອກ ແຕ່ຈະເອົາກະແຈລົດໄປໃຫ້ສ່ຽວກ່ອນ ເພາະວ່າໃຫ້ສ່ຽວຂັບລົດອອກໄປ. ປະຕຸກຈະເລາະຖ່າຍ ຍ່າງຖ່າຍອອກໄປເລີຍ ເລາະອອກໄປນອກພຸ້ນພີ່ນ້ອງ. ໂອ້ ຈະໂດຍບໍ່? ຈະໂດຍ ຈະລະແວ ລະແວໂຣ ເບິ່ງກ່ອນເດີ ຂຶ້ນໄປເບິ່ງເດີ ຍິງແດ່ເດີ ກຶຍິງແດ່. ໂອ້ ກຳລັງຈະໂດຍພີ່ນ້ອງເນາະ ກິນໝີ່ບໍ່? ນີ້ພີ່ນ້ອງ ໂອ້ ເຂົ້າສຸກແລ້ວບໍ່? ຄືວ່າເຫັນໜຶ້ງມື້ກີ້ນີ້ ຍັງເນາະ. ກິນເຂົ້າເຢັນ. ກິນເຂົ້າເຢັນ. ຫິວເຂົ້າແຮງ. ມາແຕ່ຫາກິນ. ໂອ້ ມາແຕ່ຫາກິນ. ໄດ້ເພີເລີແນວກິນນັ້ນ. ໂອ້ ບັດບ່າຍເນາະ. ມາແຕ່ໄຮ່ແລ້ວນີ້ເນາະ. ນີ້ພີ່ນ້ອງ ປາໂທ້ ໝາກບວບ ໝາກແຕງ ໝາກເຕົ້າ. ໂອ້ ບຸນສານ ຄົບຊຸດເລີຍ ມາແຕ່ຫາຢູ່ຫາກິນ. ອັນນີ້ເອີ້ນຫຍັງອັນນີ້? ໜ່ອງ. ໜ່ອງ. ໜ່ອງ ໜ່ອງ ລະພາສາຂ້ອຍລະໝາກບວບ. ອັນໃດເດ້? ປ່ອງ. ປ່ອງ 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 ມັນພີ່ນ້ອງເນາະ. ນີ້ມັນພີ່ນ້ອງ. ອັນໃດເດ້? ຕະມາຍ. ຕະມາຍ. ໂອ້ ຕະມາຍ ຕະມາຍລະບ້ານເຮົາເອີ້ນຫວາຍອັນນີ້. ແມ່ນ? ຫວາຍບ້ານຂ້ອຍເນາະ. ອັນໃດເດ້? ອາຍັງ. ອາຍັງ. ໂອ້ ອາຍັງ ບ້ານຂ້ອຍເອີ້ນກະຍັງອັນນີ້. ກໍຄືກັນເນາະ. ຄື ອາຫານຫຼັກຂອງເຂົາເຈົ້າພີ່ນ້ອງ ມີໝາກແຂ້ງເນາະ ກະປູອາຣຽງອັນນີ້. ອັນນີ້ແກງໝີ່ ຂົ້ວໝີ່. ໝີ່ໃສ່ປາເນາະ. ເສຍ. ອັນໃດເດ້? ມ້ຽງ. ອາຊວມ. ອາຊວມ. ໂອ້ ກຸ້ງ. ແມ່ນ. ອັນນີ້ອຶ້ງກຶ້ງ. ແມ່ນ. ອັນນີ້ຕິບໂດຍນີ້. ແມ່ນ. ພີ່ນ້ອງ ພາສາບຣູວັນລະຄຳເນາະ. ຂ້ອຍເຂົ້າມາຄັ້ງແລກບ້ານນີ້ ບໍ່ເຄີຍມາຈັກເທື່ອ. ໄດ້ຍິນແຕ່ຊື່ບ້ານນ້ຳທຸຍ ນ້ຳທຸຍ ເຂົາເຈົ້າວ່າບ້ານນີ້ງາມ. ອໍ ເຂົາເວົ້າວ່າ ງາມ ວິນນ້ຳທຸຍນີ້ງາມ ເຂົາວ່າ. ນີ້ມີຂົວຜ່ານພ້ອມນີ້. ໂອ້ ຄັກເອີຍ ອັນນີ້ເນາະ ມາຫາມເນາະ. ບ້ານນີ້ງຽບສະຫງົບເນາະ. ງົວຄວາຍຫຼາຍບໍ່ບ້ານນີ້? ຫຼາຍ. ຫຼາຍບໍ່? ຍັງບໍ່ທັນມາບໍ່? ຕອນແລງມັນເຂົ້າມາບໍ່? ຕອນເຊົ້າເພິ່ນປ່ອຍອອກໄປ. ເຂົາບໍ່ໄດ້ມັດແລ້ວ ເຂົາປ່ອຍເລີຍ. ໂອ້ ເຂົາປ່ອຍລະເລີຍ. ໂອ້ ເຮັດໃດຊິຮູ້ງົວໃຜເປັນງົວໃຜແລ້ວບັດນີ້? ນຳເອົາເນາະ. ກໍຈື່ ຈື່ ມັນມາແລ້ວ. ຜູ້ເຈົ້າຈື່ເນາະ. ເຮົາເອົາເກືອໃຫ້ມັນກິນ ມັນຈື່ເຮືອນເນາະ. ເອົາ ຄັ້ງແລກທີ່ໄດ້ມາສຳພາດວິຖີຊີວິດເຂົາເຈົ້າຢູ່ເຮືອນເນາະ ມາແຕ່ຫາຢູ່ຫາກິນ ຢາກເຂົ້າແຮງພີ່ນ້ອງ. ລູກສາວ ເຫັນລູກສາວເຈົ້າມື້ກີ້ນີ້ໜຶ້ງເຂົ້າ. ຫຼານ. ຫຼານບໍ່? ຈົບເນາະ. ເຮັດໜຶ້ງເຂົ້າເປົ່າໄຟເປັນໝົດເນາະ. ເປັນໝົດລະ. ຕັກນ້ຳ. ຕັກນ້ຳ ໜຶ້ງເຂົ້າ ລ້າງຖ້ວຍ. ລ້າງຖ້ວຍລ້າງໝໍ້ ເປັນໝົດ. ອັນນີ້ເຂົາເອີ້ນວ່າຄົນກະຕັນຍູຮູ້ບຸນຄຸນ ລ້ຽງໄດ້ກິນເຫື່ອກິນແຮງອັນນີ້. ບາງຄົນນີ້ບໍ່ໄດ້ເດ້ ຄືໃນເມືອງນະ ຫຼິ້ນແຕ່ໂທລະສັບໄດ໋. ລູກເອີຍ ອີຫຼ້າອີຫຼອຍເອີຍ ຄຳແພງເອີຍ ກິນເຂົ້າ ໄດ້ປຸກເອົາ. ໃຫ້ໜຶ້ງເຂົ້ານີ້ແຮງເຕັກໄກເລີຍເນາະ. ອ້າວ ຂອບໃຈເດີແມ່ເດີ. ຢູ່ດີມີແຮງ. ອ້າວ ໄປກ່ອນ ສຳພາດເພິ່ນ. ໂອ້ ຄັກເນາະນີ້ ຊານເພິ່ນນີ້ ເພິ່ນກໍຈະໄວ້ຄຸຢູ່ນີ້ເນາະ. ນ້ຳຄືຊິແມ່ນລົງຕັກຢູ່ນີ້ ນ້ຳ. ຕັກຢູ່ນີ້. ຍັງຕັກເອົາບໍ່ ຫຼືວ່າບໍ່ ໃສ່ໂປ້ມມາບໍ່ ໄດ້ບໍ່? ຍັງບໍ່ໄດ້. ໂອ້ ໄດ້ຕັກເອົາເນາະ. ອີນາງນ້ອຍລະໄປຕັກເນາະ. ບໍ່ ຂ້ອຍນີ້ແຫຼະ. ໂອ້ ເຈົ້າເນາະ. ຄິດວ່າລູກຫຼານໄປຕັກແຮງຄັກເອີຍ. ລູກຫຼານເຂົາຕັກນ້ຳກະຕຸກ. ໂອ້ ຕັກນ້ຳກະຕຸກເອົາ. ແຕ່ລະມື້ນີ້ ລົງໄປອາບນ້ຳຢູ່ນີ້ແມ່ນບໍ່? ເອີ ອາບຢູ່ນີ້. ໝົດບ້ານອາບຢູ່ນີ້. ໂອ້ ຄັກອີ່ຫຼີພີ່ນ້ອງເອີຍ ຍ້ອນຍຸກຄັກອີ່ຫຼີ. ຄ່ຳໆມາຈະເຫັນເດັກນ້ອຍອາບນ້ຳຢູ່ເຕັມຢູ່ນີ້. ຂອບໃຈເດີແມ່ເດີ. ຄັກພີ່ນ້ອງເນາະ ວິຖີຊີວິດຂອງເພິ່ນນີ້. ເຫັນຢາງຕີນລົດນີ້ ຢາງຕີນລົດນີ້ເປັນຢາງຕີນລົດເກົ່າເນາະ ແຕ່ວ່າເພິ່ນສາມາດເອົາມາຣີໄຊເຄິນເຮັດເປັນບ່ອນປູກຜັກບົ່ວ ແລະກະເປັນຜັກທີ່ປອດສານພິດ ບໍ່ມີສານເຄມີເຈືອປົນ. ນີ້ ເພາະວ່າເປັນຫຍັງຈັ່ງວ່າຊັ້ນ ເຫັນບໍ່? ໄກ່ຢູ່ເຮືອນພໍ່ເຖົ້າເພິ່ນຫຼາຍໆເນາະ ເຮົາເຮັດຄອກໃຫ້ມັນ ມັນກະຂີ້ ຫຼັງຈາກຂີ້ແລ້ວປຸບເນາະ ເຮົາກະເອົາມານີ້ ນີ້ ເອົາມາປູກຜັກ ແລ້ວກະເອົາມາໂຮຍໃສ່ຜັກນີ້ໃຫ້ມັນຈົບມັນງາມເນາະ. ໂຕນັ້ນມັນຕິດແລ້ວ ຂຶ້ນເລີ່ມງາມ ໂຕນີ້ຄືຊິແມ່ນບົງໃໝ່. ນີ້ແຫຼະຝຸ່ນຄອກ ປຸຍທີ່ວ່າບໍ່ມີສານເຄມີ ໂຕນີ້ເນາະ ຂອງແທ້ ຜັກທີ່ປອດສານພິດ ກິນເຂົ້າໄປແລ້ວຖືວ່າສຸຂະພາບຮ່າງກາຍແຂງແຮງ ແຂງແຮງ ປະມານນີ້ພີ່ນ້ອງເນາະ. ນີ້ຄືໝູ່ບ້ານເພິ່ນເນາະ ໝູ່ບ້ານໃນຊົນນະບົດຂອງແທ້ເລີຍພີ່ນ້ອງ. ໂອ້ ລົດຈັກເຮືອນນີ້ຫຼາຍ ເຕັມກ້ອງຕາລ່າງ. ບ້ານເກົ່າບ້ານແກ່ພີ່ນ້ອງ ອອກໄປນີ້ເປັນນາ ທົ່ງໄຮ່ທົ່ງນາ ເປັນບ້ານເກົ່າອີ່ຫຼີເນາະພີ່ນ້ອງ. ນີ້ ສັງເກດຈາກຕົ້ນໄມ້ ຕົ້ນໄມ້ໃບຫຍ້າ ຄົບເລີຍ. ໂອ້ ຕົ້ນມະຂາມນີ້ກໍເກົ່າແກ່ອີ່ຫຼີ ບໍ່ອຶດສົ້ມກິນພີ່ນ້ອງເອີຍ ເຂົາເຈົ້າດຸເຂົາເຈົ້າໝັ່ນ. ມີຕົ້ນມະຂາມອີກ ດົກໆໂລດນີ້. ໂອ້ ມີຊ່າງແປງລົດໄຖເນາະທາງນີ້ເນາະ. ຄັກເອີຍ ນີ້ ຊ່າງປະຈຳໝູ່ບ້ານ ຊ່າງປະຈຳໝູ່ບ້ານເລີຍບໍ່? ໂອ້ ລົດໄຖໄຟເພຕ້ອງຈຸດນີ້ເປັນຈຸດແປງເນາະ. ພີ່ນ້ອງເອີຍ ມີຊ່າງປະຈຳໝູ່ບ້ານເລີຍນີ້ ແປງລົດໄຖ. ຄັກເອີຍ ນີ້ ໂອ້ ອັນນີ້ຄວນຈັກໃໝ່ບໍ່? ໂອ້ ເຮັດຈັກໃໝ່ພີ່ນ້ອງ ສະບາຍເນາະ ບໍ່ຈຳເປັນຕ້ອງໄປໃນເມືອງ ເຮັດຢູ່ນີ້ເລີຍພີ່ນ້ອງເອີຍ. ຄັນນຸ່ງເທີເລີນີ້ ແປງໃຫ້ນ້ອງນຸ່ງນີ້ນະ. ອາໄສເຫື່ອແຮງເນາະ. ອາໄສກັນ ຮັກແພງກັນເນາະ. ຄັກພີ່ນ້ອງ ລົດໄຖສອງຄັນເພິ່ນແປງໃຫ້ກັນເນາະ ອາໄສເຫື່ອອາໄສແຮງກັນ. ໂອ້ ຄັກເອີຍ ນີ້ ນີ້ເຮືອນບູຮານເກົ່າແກ່ດັ້ງເດີມພີ່ນ້ອງ ມຸງແປ້ນ ນີ້ ໂອ້ ຄັກເດ້ ນີ້ ຄັກໆໆ ບ້ານຫຼັງນີ້ ເຮືອນຫຼັງນີ້ ປະຕຸກເຫັນແລ້ວປະຕຸກຕິດໃຈ. ດຽວຂໍຖ່າຍຮູບໄວ້ກ່ອນ. ບັນຍາກາດຄັກອີ່ຫຼີເນາະ ໃຕ້ຮົ່ມມະຂາມອີກ. ໂອ້ໂຕ ຄັກສຸດພີ່ນ້ອງເອີຍ ວິຖີຊີວິດຂອງເພິ່ນ ໝູ່ບ້ານດັ້ງເດີມ ໝູ່ບ້ານເກົ່າແກ່ດັ້ງເດີມແຮງອີ່ຫຼີເນາະນີ້ເນາະ ທີ່ເຮົາໄດ້ມາຖ່າຍມາສຳຜັດບັນຍາກາດ ເກັບເອົາໄວ້ເປັນທີ່ລະລຶກ. ຢ້ານວ່າເຮືອນຫຼັງນີ້ ມື້ໜ້າຫ້າຫົກອາດຈະບໍ່ມີໃຫ້ເຫັນໃຫ້ເບິ່ງແລ້ວພີ່ນ້ອງ. ນີ້ ຢູ່ໃຕ້ຕົ້ນນີ້ເລີຍເນາະ ເພິ່ນຈະມຸງ ໂອ້ ມຸງແບບມີລະບຽບພີ່ນ້ອງເອີຍ ຄັກເນາະ ມຸງດ້ວຍໄມ້ ແອ້ມຝາດ້ວຍໄມ້ພີ່ນ້ອງ ແລ້ວກໍຈົ່ງທາງນີ້ໄວ້ໃຫ້ລົມສອດເຂົ້າໄປ. ອອກໄປທາງນີ້ເປັນທົ່ງໄຮ່ທົ່ງນາ. ອັນນີ້ເປັນໜອງສະ ຄືຊິແມ່ນຈົກເອງ ແຕ່ວ່າມັນແຫ້ງ. ອັນນີ້ ຫຼືວ່າຂຸມໂບ່ງຂຸມລະເບີດ ເຮົາກໍບໍ່ຮູ້. ອອກໄປນັ້ນເປັນທົ່ງໄຮ່ທົ່ງນາພີ່ນ້ອງ ບ້ານນ້ຳທຸຍ ຄືຊິແບບມີໄຮ່ມີນາຫຼາຍຢູ່ພີ່ນ້ອງ ເຂດນີ້ ເປັນໝູ່ບ້ານທີ່ມີຄວາມງຽບສະຫງົບ. ໝູ່ບ້ານນີ້ຄັກ ມີເຮືອນຫຼັງໃຫຍ່ຢູ່ເດ້ ຫຼັງນ້ອຍຫຼັງໃຫຍ່ຄົບເລີຍ ສະແດງເຖິງຄວາມດຸໝັ່ນຂະຫຍັນພຽນ. ໂອ້ ເຮືອນຫຼັງນັ້ນໄມ້ເຕັມເນາະ ຄືຊິແມ່ນກຽມປຸກເຮືອນໃໝ່ ຫຼືວ່າສ້າງເຮືອນໃໝ່. ໝູ່ບ້ານຊົນເຜົ່າບຣູແຕ່ດັ້ງເດີມພີ່ນ້ອງ ຕັ້ງບ້ານນີ້ມາ. ໂອ້ ມີຮອດລົດດຸດພຸ້ນໃດ໋ທາງນີ້ໃດ໋. ເປັນບ້ານເກົ່າບ້ານແກ່ ແລ້ວເຂົາເຈົ້າກໍຍ້າຍອອກໄປຢູ່ທາງດ້ານນອກ ຄືດັ່ງທີ່ໄດ້ສຳພາດພໍ່ເຖົ້າເນາະ. ບ້ານນ້ອຍໂຮມບ້ານໃຫຍ່ ເຂົາເຈົ້າກໍຂະຫຍາຍ ຂະຫຍັບຂະຫຍາຍອອກໄປ ນີ້. ໂອ້ ນີ້ພີ່ນ້ອງ ໄມ້ເຕັມກ້ອງຕາລ່າງເລີຍ. ເຂົາເຈົ້າມີຫົວຄິດປະດິດສ້າງເນາະ. ສະບາຍດີແມ່ເຖົ້າ. ໂອ້ ເຮັດເຜີນີ້. ມາແຕ່ໄຮ່ແຕ່ນາເລີຍເນາະ. ຄັກເນາະ ບ້ານນີ້ເນາະ ງາມເນາະ ຄັກບ້ານນີ້ເນາະ. ນີ້ຄືສະໄໝແຕ່ກ່ອນ ຄືຂ້ອຍຍັງນ້ອຍເລີຍ ຄືບ້ານພໍ່ບ້ານແມ່ແຕ່ຄາວຍັງນ້ອຍ ໄດ້ມາເຫັນແຫຼະ. ພີ່ນ້ອງ ຄັນໄດກໍຄືກັນ ຂໍອະນຸຍາດເດີແມ່ເດີ ນີ້ຄືກັນກັບບ້ານຂ້ອຍເລີຍນີ້ ບັດຊິໄປວຽກໄປງານກໍແບບນີ້ແຫຼະ ແອະ ແລ້ວເນາະ. ແຕ່ເພິ່ນໃຊ້ອັນນີ້ນະພີ່ນ້ອງ ໃຊ້ໂສ້ລົດຈັກອີກ ແຮງສະບາຍ ໃຊ້ເຊືອກຍັງຢ້ານຊິຂາດ ໃຊ້ຕົວນີ້ບໍ່ຢ້ານຂາດເລີຍຕົວນີ້ເນາະ. ໂອ້ ຫັນປ່ຽນຄັກເນາະ. ໄປທາງເລີໝົດໄທເຮືອນ ໄປໝົດແລ້ວ ໄປເວະ. ໂອ້ ໄປເວະໝົດແລ້ວ. ລູກໃພ້ໄປມື້ໜ້າ. ໂອ້ ລູກໃພ້ໄປມື້ໜ້າ. ໄປເຮັດສວນມັນບໍ່? ໄປເຝົ້ານາຊື່ນະ. ໂອ້ ສົງໄສລ້ຽງເປັດລ້ຽງໄກ່ ປະ ແມ່ນແລ້ວ ເຮົາໄປເຝົ້າເຂົາຢູ່ຫັ້ນ ຢ້ານງົວຄວາຍເຮົາ. ຢ້ານງົວຄວາຍເນາະ. ແຖວນີ້ເຂົາໄປຫາກິນແນວເລີແມ່ເຖົ້າ? ຫາຢູ່ຫາກິນແນວເລີແຖວນີ້? ຊິຫາກິນແນວເລີ. ຫາກິນແນວນັ້ນ. ປູປາຄືຊິຫຼາຍເນາະທາງນີ້ເນາະ. ວັງນີ້ຄືເຫັນປາຫຼາຍໆນີ້ ວັງສະຫງວນບໍ່? ໂອ້ ວັງສະຫງວນນີ້ນະ ວັງສະຫງວນຂອງບ້ານ. ເຮັດແນວເລີຈະຊິໄດ້ກິນບັດນີ້ເອົາ? ຈັກນຳເຂົາເລີ ເຂົາເຮັດວຽກເຮັດງານກະພໍໄດ້ກິນ ເອົາກິນ. ໂອ້ ຄວາມໝາຍຄືມີວຽກມີງານ ຄືເຮັດຄົວນັ້ນແຫຼະເນາະ. ບໍ່ມີອາຫານກິນກະລົງເອົາປາ. ຄັກເນາະ ເພິ່ນສະຫງວນໄວ້ເລີຍ ຈະມີແຕ່ເຂດນີ້ເນາະ. ເຂດນີ້ ຂຶ້ນມາເລີຍ ນີ້ກໍລົງເຕີຫັ້ນ. ໂອ້ ຄຸ້ມຄອງຂອງບ້ານເລີຍນີ້ເນາະ ສະແດງວ່າພໍໄດ້ຢູ່ໄດ້ກິນເດ້ນີ້ເນາະ. ແບບບໍ່ຕ້ອງໄປຫາຊື້ຫາຫຍັງເລີຍພີ່ນ້ອງເນາະ. ປາໃກ້ໆຢູ່ບ້ານ ມີປູມີປາມີຫອຍກໍໝົດເທົ່ານັ້ນແລ້ວເນາະ ກຸ້ງຫອຍປູປາ ໄຮ່ນາຕາກ້າຄົບຊຸດເລີຍ. ບ້ານນີ້ງຽບສະຫງົບດີເນາະ ບ້ານນີ້ເຮືອນໃດກໍເຫັນແຕ່ໂຮງສີເລີຍເນາະ ບໍ່ຄ່ອຍມີແລ້ວເນາະ ຕຳເຂົ້າເນາະ. ປ່ຽນຍຸກປ່ຽນສະໄໝແລ້ວພີ່ນ້ອງ ບໍ່ຄ່ອຍມີຕຳເຂົ້າຕຳນ້ຳແລ້ວເນາະ. ທຸກມື້ນີ້ມີແຕ່ຜູ້ເຖົ້າເຝົ້າເຮືອນທຸກມື້ນີ້ ລູກຫຼານແມ່ນບໍ່ຢູ່ແລ້ວ ໄປເຮັດວຽກເຮັດງານ. ເອົາ ຂອບໃຈເດີແມ່ເຖົ້າເດີ. ໂອ້ ສະອອນແຕ່ໄມ້ເຮືອນເຈົ້າຂ້ອຍເສາະ ເຕັມກ້ອງຕະລ່າງເລີຍ. ໂອ້ ພີ່ນ້ອງ ກຽມທີ່ຈະປຸກເຮືອນໃໝ່ເດ້ນີ້ ໄມ້ຊ່ຳນີ້ນະແມ່ນ ໄມ້ເຮືອນຊ່ຳນີ້ ເຮືອນຫຼັງບັກໃຫຍ່ເລີຍພີ່ນ້ອງນີ້. ນີ້ແຫຼະເຂົາເອີ້ນວ່າຄົນດຸຄົນໝັ່ນພີ່ນ້ອງ. ຜູ້ໄມ້ເສົາກໍທ້ອນຢູ່ທາງນອກພຸ້ນ. ຟາກນີ້ນີ້ມີຢູ່ ສອງ ສີ່ ຫົກ ເຈັດ ປະມານ 10 ຫຼັງຄາພີ່ນ້ອງ. ຟາກນີ້ ຟາກພຸ້ນນີ້ຄືຊິຫຼາຍ ຟາກນັ້ນຫຼາຍເລີຍ. ມີໄຟຟ້າເຂົ້າລຽບຮ້ອຍເນາະ ຊົມໃຊ້ໃນໝູ່ບ້ານ ພິເສດພີ່ນ້ອງເນາະ. ມາໝູ່ບ້ານແຫ່ງນີ້ນີ້ ເຮົາຈະເຫັນຄວາມພັດທະນາຫຼາຍຢ່າງ. ມີຫ້ອງນ້ຳເນາະ ແຕ່ລະຫຼັງຄາເຮືອນມີໝົດ ໜຶ່ງ ສອງເນາະ. ທາງນີ້ກໍໜ້າຈະມີ ນີ້ ທາງນີ້ ສາມ ສີ່ ຕົວນີ້ ມີຫ້ອງນ້ຳຄົບພີ່ນ້ອງເນາະ ຫ້າ ຄວາມໝາຍຄືມີທຸກຫຼັງຄາເຮືອນ. ອັນນີ້ສະແດງເຖິງການພັດທະນາຂອງບ້ານເນາະ ມີໄຟຟ້າແລ່ນຜ່ານ ມີການພັດທະນາ ເລົ້າເຂົ້າກໍບັກໃຫຍ່ນີ້. ແຕ່ວ່າສິ່ງທີ່ຍັງຄົງຢູ່ກໍຄືນີ້ ວິຖີຊີວິດ ຍັງມີລ້ຽງເປັດລ້ຽງໄກ່ແບບດັ້ງເດີມບູຮານ ດັ້ງເດີມ ດັ້ງເດີມ. ກັບໄປເດີພໍ່ເຖົ້າເດີ ຢູ່ດີມີແຮງ. ໂດຍ ບຣັນຊວນ ບັນຍາກາດວິຖີຊີວິດ. ອ້າວ ບ້ານນີ້ຕົ້ນໄມ້ຫຼາຍ ຕົ້ນໄມ້ກິນໝາກຫຼາຍໆ ສະແດງເຖິງຄວາມດຸໝັ່ນຂະຫຍັນພຽນ. ເຂົາເຈົ້າມາຢູ່ນີ້ ເຂົາເຈົ້າຮູ້ວ່າເຂົາເຈົ້າຊິມາຕັ້ງຫຼັກປັກຖານຢູ່ນີ້ເປັນເວລາດົນ ເຂົາເຈົ້າຈຶ່ງຈະປູກຕົ້ນໄມ້ເພື່ອໄວ້ກິນໝາກ ໃນໄລຍະຍາວ ເວລາມີລູກມີຫຼານເຂົາເຈົ້າເກີດໃໝ່ໃຫຍ່ລຸນຂຶ້ນມາ ກໍສາມາດມີຕົ້ນໄມ້ກິນໝາກ ບໍ່ວ່າຈະເປັນຕົ້ນມ່ວງ ຕົ້ນມີ້ ຕົ້ນໝາກພ້າວ ລວມເຖິງຕົ້ນໝາກຂາມ. ອັນນີ້ຄືອາຫານ ຫຼືວ່າສົ້ມຫຼັກໆທີ່ເຂົາເຈົ້າກິນ. ໂອ້ ຍ່າງບໍ່ສະເທືອນເລີຍພີ່ນ້ອງເອີຍ ເປັນຕາຢາກອາບນ້ຳຂະໜາດນີ້. ນ້ຳນີ້ເປັນຕາຢາກອາບພີ່ນ້ອງ ເພາະວ່າມັນເຢັນດີ ແລ້ວກໍມັນໃສດີ ສະອາດດີເນາະ. ໂອ້ ມັນຈະໄຫຼລົງໄປພຸ້ນອີກແງ່ໜຶ່ງບໍ ແລ້ວກໍໄຫຼມານີ້ອີກແງ່ໜຶ່ງ ຈະເປັນວັງຍາວໆລົງໄປຮອດລຸ່ມພຸ້ນ. ອັນນີ້ຄືບ້ານນ້ຳທຸຍພີ່ນ້ອງ ບ້ານນ້ຳທຸຍ.